ສະບາຍດີ ເອເຈັນຊີ PR ໝົດທຸກຄົນເນາະ. ສຳລັບ EP ທີ່ແລ້ວ ເຮົາກໍມາເວົ້າເຖິງເລື່ອງການສ້າງບັນຊີ Google ເນາະ ແລະ ການຍ້າຍໄຟລ໌ໄປທີ່ My Drive ເນາະ. ເອີ້ນວ່າ ຖ້າວ່າຜູ້ໃດມີບັນຊີ Google ຢູ່ແລ້ວ ກໍສາມາດເຂົ້າມາທີ່ EP ທີສອງກັນຕໍ່ເລີຍເນາະ. EP ທີສອງ ເຮົາຈະມາເວົ້າເຖິງເລື່ອງການຮັບຂໍ້ມູນກັບບໍລິສັດ PR ຂອງພວກເຮົາເນາະ. ກ່ອນອື່ນໝົດນີ້ ຂ້າພະເຈົ້າຊິມາເປີດ roadmap ເອີ້ນວ່າຂັ້ນຕອນທີ່ວ່ານັກຮຽນຜູ້ໜຶ່ງເນາະ ຊິເດີນທາງ ຊິແລ່ນທຶນນຳພວກເຮົານີ້ນະ ມັນມີຂັ້ນຕອນອີ່ຫຍັງແນວໃດແດ່ເນາະ. ເຊິ່ງເຮົາຈະມີ roadmap ໃຫ້ເນາະ. ຂັ້ນຕອນທຳອິດລະແມ່ນຈະເປັນຂັ້ນຕອນຂອງນັກຮຽນຖາມເນາະ. ເວລາທີ່ວ່າເຮົາລົງໂຄສະນາໄປແລ້ວ ນັກຮຽນກໍຈະແຊັດຖາມເຮົາເນາະວ່າ ຊ່ວງນີ້ມີທຶນອີ່ຫຍັງແນວໃດແດ່ ມີທຶນອີ່ຫຍັງໃຫ້ນ້ອງໄປແດ່ ອີ່ຫຍັງຕ່າງໆເນາະ. ຖ້າວ່າຖືກຖາມແນວນີ້ ເຮົາກໍຈະມາເອົາຂໍ້ມູນມາໃຫ້ນັກຮຽນເນາະ. ເຊິ່ງການໃຫ້ຂໍ້ມູນຂອງພວກເຮົາ ພວກເຮົາຈະໃຫ້ຜ່ານລະບົບ Google Drive ນັ້ນເອງເນາະ. ກໍຄື EP ກ່ອນເນາະ ຫຼັງຈາກທີ່ຍ້າຍຂໍ້ມູນມາທີ່ My Drive ແລ້ວເນາະ ມັນຈະມີໂຟນເດີຕົວນີ້ເນາະ ເຂົ້າໄປ EP 2 ການເຂົ້າຫາແຫຼ່ງຂໍ້ມູນ ແລ້ວມັນຈະເປັນ Excel ຕົວນີ້ເນາະ ໃຫ້ເຂົ້າໄປເລີຍ. ເມື່ອເຂົ້າມາແລ້ວ ມັນຈະມີທຶນຢູ່ ມັນມີທຶນປະລິນຍາຕີ ທຶນປະລິນຍາໂທ ທຶນປະລິນຍາເອກເນາະ ແລ້ວກໍທຶນປີ 2024 ຕົວນີ້ເປັນທຶນຂອງປີກາຍນີ້ເນາະ. ນີ້ແຫຼະຄືບັນດາເອເຈັນຊີທຸກຄົນເຫັນນັ້ນແຫຼະ ມັນມີທຶນຫຼາຍ ເກືອບ 86 ທຶນເນາະ. ແລ້ວບັດນີ້ເຮົາຕ້ອງໄດ້ມາຕອບທຸກຄົນ ທຸກຄົນ ທຸກຄົນນະ. ແລ້ວປີນີ້ເຮົາກໍເລີຍຈັດລະບົບແນວນີ້ຂຶ້ນມາເລີຍເນາະ ແລະ ເອເຈັນຊີທຸກຄົນຈະມາເຂົ້າເອົາຂໍ້ມູນຕົວນີ້. ຖ້າວ່ານັກຮຽນຖາມສໍ້ອີ່ຫຍັງ ເຮົາກໍມີຂໍ້ມູນໃຫ້. ກ່ອນອື່ນໝົດ ເຮົາມາເລີ່ມກັນທີ່ຖັນທຳອິດເລີຍເນາະ ເອີ້ນວ່າເປັນຖັນຂອງ deadline ນັ້ນເອງ. Deadline ແປວ່າຖ້າວ່າຮອດວັນທີເທົ່ານີ້ແລ້ວ ບໍ່ສາມາດແລ່ນໄດ້ແລ້ວ ເອີ້ນວ່າໝົດອາຍຸນັ້ນເອງເນາະ. ເຊິ່ງທຶນຕົວນີ້ມັນຈະຢູ່ທີ່ 30 ເດືອນ 5 ປີ 2005 ເນາະ. ຄືຊ່ວງນີ້ເປັນຊ່ວງທີ່ວ່າທຶນຍັງມີບໍ່ຫຼາຍເນາະ ເອີ້ນວ່າທຶນຫາກໍເຂົ້າມາ ມັນຢູ່ວັນທີເດືອນ 12 ວັນທີ 16 ເນາະ ປີ 2024 ເອີ້ນວ່າຊ່ວງນີ້ນີ້ ທຶນຍັງຫາກໍເຂົ້າມາເນາະ ເຊິ່ງທຶນມັນຍັງບໍ່ຫຼາຍ. ແຕ່ຄວາມຈິງແລ້ວ ຖ້າວ່າທຶນມັນເຂົ້າມາໝົດແລ້ວຫັ້ນນະ ທຶນມັນຈະຫຼາຍ ຄືປີ 2024 ເນາະ ມັນຈະມີຫຼາຍໆຕົວນີ້ແຫຼະ. ແຕ່ວ່າປີຫາກໍເຂົ້າມານີ້ ມັນມີແຕ່ ປ.ຕີ ປ.ໂທ ປ.ເອກ ປ.ໂທ ປ.ເອກ ຍັງບໍ່ໄດ້ເຂົ້າມາເທື່ອເນາະ ນະຕອນທີ່ວ່າເຮົາຖ່າຍວິດີໂອນີ້. ມາເບິ່ງກັນທີ່ deadline ກັນເລີຍເນາະ. ວັນທີ 30 ເດືອນ 5 ສົມມຸດວ່າເຮົາປ່ຽນເປັນປີ 2024 ເນາະ ສົມມຸດວ່າ ປຶບ ເອົາໃໝ່ ມັນກໍຈະຂຶ້ນເປັນສີແດງໆແບບນີ້. ຖ້າວ່າຂຶ້ນເປັນສີແດງໆແບບນີ້ນະ ເອີ້ນວ່າທຶນຕົວນີ້ໝົດອາຍຸແລ້ວເນາະ. ແລະ ເພື່ອໃຫ້ເອເຈັນຊີທຸກຄົນເຂົ້າໃຈເນາະ ວ່າທຶນແຕ່ລະແບບມັນມາຊ່ວງໃດ ເອີ້ນວ່າທຶນແຕ່ລະແບບນີ້ມັນມາແຕ່ລະຊ່ວງມັນກໍບໍ່ຄືກັນເນາະ. ດຽວເຮົາເປີດໃຫ້ເບິ່ງ. ໂອເຄ ສ່ວນຫຼາຍການແບ່ງທຶນນີ້ມັນຈະແບ່ງອອກເປັນສາມປະເພດໃຫຍ່ໆ. ປະເພດທຳອິດລະແມ່ນທຶນ ຫຼືວ່າທຶນ 100% ເນາະ ຫຼືວ່າເປັນທຶນ CSC ຫຼືວ່າທຶນຂົງຈື້ ມັນຈະມີຄ່າຮຽນຄ່າຫໍໃຫ້ ແລ້ວກໍມີເງິນເດືອນໃຫ້ 2500 ສຳລັບປະລິນຍາຕີ ປະລິນຍາໂທ 3000 ປະລິນຍາເອກ 3500 ເນາະ. ທຶນຕົວນີ້ມັນທຶນ 100% ເອີ້ນວ່າທຶນສູງສຸດລະຂອງການໄດ້ທຶນ ເຊິ່ງມັນຈະອອກຊ່ວງເດືອນ 12 ຫາເດືອນ 4 ທຶນຕົວນີ້ເນາະ. ແລະ ບັດນີ້ມັນຈະມີອີກທຶນແບບໜຶ່ງ ກໍຄືທຶນແຂວງ. ທຶນແຂວງຫັ້ນກໍຈະໄດ້ຄືກັນເລີຍ ກໍຄືຄ່າຮຽນຟຣີ ຄ່າຫໍຟຣີ ແຕ່ວ່າເງິນເດືອນຫັ້ນຈະໄດ້ໜ້ອຍກວ່າທຶນ CSC ເນາະ. ເງິນເດືອນຈະໄດ້ຢູ່ທີ່ 1500 ຢວນ ຕົວນີ້ນະ ຫຼືວ່າບາງບ່ອນກໍໄດ້ແຕ່ 1200 ບາງບ່ອນກໍໄດ້ແຕ່ 1000 ຂຶ້ນກັບແຕ່ລະບ່ອນເນາະ. ຈະອອກຊ່ວງເດືອນ 12 ຫາເດືອນ 6 ແລະ ທຶນແບບສຸດທ້າຍແມ່ນທຶນໂຮງຮຽນ ຈະອອກເດືອນ 4 ຫາເດືອນ 9 ເນາະ ຕົວນີ້ເນາະ. ເອີ້ນວ່າແຕ່ລະແບບມັນຈະບໍ່ຄືກັນເນາະ ທຶນເນາະ. ເຊິ່ງນີ້ເປັນພຽງການສັງເຂບຊື່ໆເນາະ ບໍ່ແມ່ນ ບໍ່ແມ່ນຟິກເລີຍ. ເອີ້ນວ່າບາງທຶນຄື CSC ນີ້ບາງທີຮອດເດືອນ 5 ກໍມີ, ທຶນແຂວງນີ້ຮອດເດືອນ 7 ກໍມີຊີ້ນະ. ເອີ້ນວ່າມັນຈະມາບໍ່ຄືກັນ, ຕ້ອງໄດ້ຕິດຕາມເບິ່ງລາຍລະອຽດຕົວຈິງເນາະ. ຕົວນີ້ກໍເປັນພຽງແຕ່ວ່າສ່ວນຫຼາຍມັນຈະອອກມາປະມານນີ້ເນາະ ຊ່ວງໄລຍະເວລາ. ຫຼັງຈາກທີ່ເຂົ້າໃຈຄຳວ່າເດດລາຍແລ້ວເນາະ, ຖັນເດດລາຍແລ້ວ ເຮົາຈະມາຕໍ່ກັນທີ່ຖັນທີສອງເລີຍ. ມັນເປັນຖັນຂອງລະຫັດຂອງທຶນດັ່ງກ່າວ. ເປັນຫຍັງເຮົາຕ້ອງຮູ້ລະຫັດຕົວນີ້? ລະຫັດຕົວນີ້ຈະເປັນ ເອີ້ນວ່າເປັນລະຫັດຂໍ້ມູນທຶນເນາະ, ເຊິ່ງເຮົາຈະສາມາດເຂົ້າມາເບິ່ງຢູ່ບ່ອນນີ້ໄດ້ເນາະ. ຂໍ້ມູນທຶນລະອຽດເປັນດາຕ້າເນາະ ປະລິນຍາຕີ PRM HSU PSL 001 ຕົວນີ້ເນາະ. ເຂົ້າມາປຶບ ເຮົາກໍຈະເຫັນໂຟນເດີທຶນໂດຍລະອຽດເນາະ. ມັນກໍຈະມີທຸກຢ່າງເລີຍເນາະ. ປະມານນີ້ ລະຫັດ ເລື່ອງລະຫັດທຶນ ແລະ ຜົນດີອີກຢ່າງໜຶ່ງເນາະ ຂອງລະຫັດທຶນຂອງຕົວນີ້ນີ້ນະ ເອີ້ນວ່າ ຖ້າວ່າທາງເອເຈນຊີນະ ຢາກສອບຖາມຂໍ້ມູນຂອງພວກເຮົາ ນຳພວກເຮົານະ ສາມາດແຊັດມາຖາມ ແລະ ສົ່ງລະຫັດ ເປັນລະຫັດທຶນນີ້ມາຖາມພວກເຮົາໄດ້. ບໍ່ຕ້ອງແບບວ່າ ໂອ້ ທຶນຢູ່ອັນຊຽງໄຮ້ ໂຮງຮຽນຕົວນີ້ຕົວນີ້ນະ ສາຍຕົວນີ້ຕົວນີ້ນະ ອ້າຍ ບໍ່ຕ້ອງເວົ້າແນວນັ້ນກໍໄດ້ເນາະ, ມີແຕ່ວ່າສົ່ງເປັນລະຫັດທຶນອັນນີ້ມາໃຫ້ພວກເຮົາເລີຍ ພວກເຮົາເຂົ້າໃຈເລີຍເນາະ. ຕໍ່ມາກໍແມ່ນຊື່ຂອງມະຫາວິທະຍາໄລເນາະ ເປັນພາສາອັງກິດ, ຕົວນີ້ກໍຊື່ເປັນມະຫາວິທະຍາໄລເປັນພາສາຈີນ, ອັນນີ້ເປັນແຂວງ ແລ້ວອັນນີ້ເປັນຊື່ເມືອງເນາະ ຄືຕົວນີ້ແຂວງການຊູ່ ເມືອງຫຼານໂຈເນາະ. ອັນນີ້ແມ່ນລະດັບຊັ້ນ ທຶນນີ້ແມ່ນລະດັບຊັ້ນອີ່ຫຍັງ? ບາເຊີເລີກໍແມ່ນປະລິນຍາຕີ, ມາສເຕີແມ່ນປະລິນຍາໂທເນາະ, PhD ແມ່ນອັນນ່າປະລິນຍາເອກ ແລະ 1+4 ນີ້ແມ່ນຫຍັງ? 1+4 ນີ້ແມ່ນ 1 ປີກຽມພາສາ ແລະ 4 ປີເຂົ້າສາຍເນາະ ແລະ 0.5+4 ນີ້ເດແມ່ນຫຍັງ? ກໍຄືເຄິ່ງປີກຽມພາສາ 4 ປີເຂົ້າສາຍນັ້ນເອງ. Language 1 year ແປວ່າຫຍັງ? ກໍຄືຮຽນພາສາອັງກິດ ຮຽນແຕ່ພາສາ ຮຽນຫຼັກສູດພາສາ 1 ປີ. ອັນນີ້ແມ່ນ half year ແມ່ນຮຽນຫຼັກສູດພາສາເຄິ່ງປີ ແລະ 1+3 ແມ່ນ 1 ປີກຽມພາສາ 3 ປີເຂົ້າສາຍ. 1+3 ນີ້ສ່ວນຫຼາຍຈະເປັນຂອງອັນນ່າປະລິນຍາໂທເນາະ ຈະໄດ້ 1+3 ລະບົບ 1+3. ໂອເຄ ຕໍ່ມາກໍຄືລະບົບການສອນເນາະ teaching method ກໍຄືສອນເປັນພາສາຈີນ ຫຼືວ່າເປັນພາສາອັງກິດ. ມັນຈະມີບາງທຶນເນາະ ທີ່ວ່າເຂົາເຈົ້າສອນເປັນພາສາອັງກິດກໍມີເນາະ. ຕໍ່ມາເອີ້ນວ່າເນື້ອໃນຂອງທຶນ ວ່າທຶນນີ້ເຂົາເຈົ້າໃຫ້ອີ່ຫຍັງແດ່. ຄືທຶນຕົວນີ້ ເຕີຢູ່ຊຽງໄຮ້ນີ້ ເຕີຢູ່ຊຽງໄຮ້ນີ້ ຟຣີຄ່າຮຽນ ຄ່າຫໍພັກ ບໍ່ມີເງິນເດືອນ ຕົວນີ້ເນາະ ຕ້ອງການ ບໍ່ມີເງິນເດືອນ. ສ່ວນຕົວນີ້ເດ ການຊູ່ຫຼານໂຈ ຕົວນີ້ມີເງິນເດືອນ ມີເງິນເດືອນ 15,000 ຢວນຕໍ່ປີເນາະ, ຄ່າຮຽນຄ່າຫໍຟຣີ ມີເງິນເດືອນໃຫ້ ແລະ ຕ້ອງການລະດັບ HSK ລະດັບ 4. ເນື້ອໃນທຶນເນາະ ຕົວນີ້ກໍເງິນເດືອນ ຄືຮູ້ແລ້ວເນາະ. ແລ້ວກະອັນນີ້ແມ່ນລະດັບອັນນ່າ ພາສາທີ່ວ່າທຶນນັ້ນໆຕ້ອງການ. ຖ້າວ່າເປັນຫຼັກສູດພາສາອັງກິດຫັ້ນນະ ເຂົາເຈົ້າຈະຕ້ອງການ IELTS ເນາະ ຫຼື TOEFL ເພື່ອມາຢັ້ງຢືນລະດັບພາສາອັງກິດຫັ້ນ. ແຕ່ວ່າຖ້າເປັນລະບົບຈີນ ແມ່ນລະບົບ HSK ເນາະ HSK 4 HSK 5 ຖ້າວ່າເຂົາຕ້ອງການເນາະ. ອັນໂນດ ໂນດນີ້ແມ່ນໝາຍເຫດເນາະ ຖ້າວ່າມີອີ່ຫຍັງທີ່ວ່າເຂົາເຈົ້າຢາກໂນດນະ ເຮົາຈະໂນດລົງນີ້. ລິງໂລເຄຊັນນີ້ແມ່ນຫຍັງ? ລິງໂລເຄຊັນນີ້ເປັນຕົວນີ້ແຫຼະ ຕົວເທ່ທີ່ສຸດລະ. ຖ້າວ່າເຮົາເບິ່ງມານີ້ແລ້ວເນາະ ເບິ່ງມານີ້ລະ ສົມມຸດວ່ານັກຮຽນຖາມວ່າ ເບິ່ງທຶນຫຼານໂຈໃຫ້ນ້ອງແດ່ ເຮົາກໍແຄ່ເຂົ້າມາລິງໂລເຄຊັນຕົວນີ້ເນາະ ແລ້ວກໍເຂົ້າໄປ ມັນກໍຈະເດ້ງເຂົ້າອັນໜ້າຂອງມື້ກີ້ແຫຼະເນາະ ໜ້າທີ່ວ່າພວກເຮົາໄປເອົາລະຫັດທຶນໄປແຍງເອົາຫັ້ນແຫຼະເນາະ. ແຕ່ວ່າໂຕນີ້ນັ້ນເຮົາບໍ່ຖ້າເອົາໄປແຍງເອົາ ມີແຕ່ວ່າຄລິກເຂົ້າລິງນີ້ ແລ້ວມັນກໍຊິງເຂົ້າໄປຫາໂຕທີ່ວ່າເຮົາແຍງເມື່ອກີ້ຫັ້ນເລີຍນະ. ເຂົ້າມາປຶບ ໂຕນີ້ຈະເປັນເນື້ອໃນທຶນໂດຍລະອຽດ. ສົມມຸດທຶນຫຼານໂຈໂຕນີ້ເນາະ ອັນນີ້ແມ່ນໂດຍລະອຽດເລີຍໂຕນີ້ນະ ມັນຈະບອກທຸກສິ່ງທຸກຢ່າງເນາະ. ເຫັນບໍ່? ໂຮງຮຽນຫຼານໂຈ ແຂວງກັນຊູນີ້ ຟຣີຄ່າຮຽນ 4 ປີ ຄ່າຫໍ 4 ປີ ເງິນເດືອນ 15,000 ຢວນຕໍ່ປີ. ເອກະສານທີ່ຕ້ອງກະກຽມມີຫຍັງແດ່? ມີໃບຄະແນນ ໃບກວດສຸຂະພາບ ໃບປະກາດເນາະ ພາສປອດ ຮູບ ອີ່ຫຍັງຕ່າງໆ ຕາມນີ້ເລີຍເນາະ. ຕ້ອງການໃບຢັ້ງຢືນລະດັບພາສາຈີນ HSK4 ຄະແນນ 180 ຂຶ້ນໄປ. ແລ້ວກໍຄ່າໃຊ້ຈ່າຍເມື່ອໄປຮອດໂຮງຮຽນ ກໍຂຽນລະບຸລະອຽດເນາະ ຄ່າສຸຂະພາບ ຄ່າວີຊານັກຮຽນ ອີ່ຫຍັງຕ່າງໆ ອັນນີ້ກໍຕ້ອງໄດ້ແຈ້ງໃຫ້ເຂົາ ແຈ້ງໃຫ້ນັກຮຽນຮັບຊາບເນາະ. ໝາຍເຫດ ໂຮງຮຽນຈະຈັດສຳພາດ ແລະ ປະເພດທຶນສຶກສາຂອງທ່ານຂຶ້ນຢູ່ກັບຄວາມສາມາດທົ່ວໄປຂອງຜູ້ສະໝັກ. ເອີ້ນວ່າໂຮງຮຽນໂຕນີ້ມີສຳພາດເນາະ. ແຕ່ວ່າສ່ວນຫຼາຍຍາມນີ້ການສະໝັກທຶນນີ້ກະເອີ້ນວ່າມີສຳພາດເບິດແລ້ວ ບໍ່ມີແລ້ວເນາະ ເອີ້ນວ່າບໍ່ສຳພາດແລ້ວໄດ້ທຶນເລີຍນະ. ຍາມນີ້ຢ່າວ່າຍາກແລ້ວ ທຸກໂຮງຮຽນຕ້ອງມີໝົດແລ້ວ. ພິເສດ ຟຣີວີຊາເຂົ້າປະເທດຈີນໜຶ່ງຄັ້ງ ແລະ ຟຣີປີ້ຍົນໜຶ່ງຄັ້ງ ວັນເວ ຊື້ໃຫ້ຄັ້ງດຽວເນາະ. ແລ້ວກະສາຂາຮຽນ ມີສາຂາອີ່ຫຍັງແດ່ ກະຕາມນີ້ເລີຍເນາະ. ເທົ່າເຂົາເຈົ້າຖາມກະແຄ່ກັອບປີ້ແລ້ວກະເພສລົງໄປເລີຍ. ແລ້ວກະມີເດດລາຍພ້ອມເນາະ ເອີ້ນວ່າມື້ສິ້ນສຸດຂອງທຶນນີ້ຫັ້ນແຫຼະ 30 ເດືອນ 6 ເນາະ ປີ 2025. ໂອເຄ ເຊິ່ງລະບົບການໃຫ້ຂໍ້ມູນແບບນີ້ຫັ້ນນະ ພວກເຮົາຈະເລີ່ມເປີດໃຊ້ໃນວັນທີ 1 ເດືອນ 1 ປີ 2025 ເນາະ ເຮົາຈະໄດ້ເປີດໃຊ້. ຊ່ວງນີ້ເປັນຊ່ວງທົດລອງລະບົບຢູ່ເນາະ 1 ເດືອນ 1 ເປີດໃຊ້ເນາະ. ໂອເຄ ແລະ ສຳລັບເອເຈນຊີທ່ານໃດທີ່ວ່າຍັງບໍ່ເຂົ້າໃຈການຮັບຂໍ້ມູນແບບເມື່ອກີ້ເນາະ ກໍສາມາດສອບຖາມມາຫາຂ້າພະເຈົ້າໄດ້ທີ່ເບີ 02098998965 ເນາະ ເບີລະເກົ້າຄືເກົ່າເນາະ ຫຼືວ່າຈະສະແກນໂຕນີ້ ແລ້ວກໍແຊັດຫາພວກເຮົາໄດ້ເລີຍ. ໂອເຄ ສຳລັບ EP ຕໍ່ໄປ EP ທີ 3 ເຮົາຈະມາເວົ້າເຖິງວິທີການແລ່ນທຶນແລ້ວເນາະ. ໂອເຄ ແລ້ວເຈີກັນ EP 3 ເນາະ.